ການດຳເນີນກອງປະຊຸມຂອງພວກເຮົາມື້ນີ້ ແມ່ນລົງພົບປະພໍ່ແມ່ປະຊາຊົນ ທັງຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ ທີ່ພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງບ້ານເຮົາເນາະ. ກອງປະຊຸມຂອງເຮົາມື້ນີ້ເນາະ ມີເປັນກຽດເຂົ້າຮ່ວມ ມີທ່ານນາງ ມີນະພອນ ໄຊຊົມພູ ຮອງເລຂາພັກແຂວງ ປະທານຄະນະສະມາຊິກສະພາແຫ່ງຊາດ ເລືອກຕັ້ງ 17 ທັງເປັນປະທານສະພາປະຊາຊົນແຂວງ ໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ມີທ່ານ ບຸນເນັມ ໄຊຍະສິນ ຮອງເລຂາພັກເມືອງ ຫົວໜ້າໜ່ວຍສະມາຊິກສະພາແຫ່ງຊາດ ສະມາຊິກສະພາປະຊາຊົນແຂວງ ປະຈຳເມືອງຊານໄຊ ໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ມີທ່ານນາງ ເລີມສີ ສີສົມວອນ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊານໄຊ ໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ມີທ່ານ ເພຍ ເມັກເມືອງຊຳ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຊານໄຊ ຂໍຕົວເປັນນາມສະກຸນໃຫ້ທ່ານ ແລະ ເພື່ອເຮັດໃຫ້ກອງປະຊຸມຂອງພວກເຮົາມີຄວາມໝາຍຄວາມສຳຄັນ ແລະ ມີເນື້ອໃນ ແລະ ທັງເຮັດໃຫ້ກອງເລຂາພວກເຮົາເກັບກຳໃນການລົງປະຕິບັດຄັ້ງນີ້. ຕໍ່ໄປ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງບ້ານ ຂໍຮຽນເຊີນ. ກ່ອນອື່ນກໍຂໍນັບຖື ຂ້າພະເຈົ້າໃນນາມຕາງໜ້າຂອງບ້ານ ກໍຂໍລາຍງານເນາະ ມັນບໍ່ທັນມີເວລາ ຢາກຂຽນເອົາເອງເລີຍ ຂໍອະໄພຫຼາຍເນາະ ມັນແບບມັນຄວນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ເອກະລາດຖາວອນ ເມືອງຊານໄຊ ບ້ານໃໝ່ນາກອກ. ສະພາບການ ສະພາບຈັດຕັ້ງປະຕິບັດແຜນພັດທະນາເສດຖະກິດ ການຈັດຕັ້ງບ້ານ ພໍ່ແມ່ປະຊາຊົນ ບ້ານໃໝ່ນາກອກຂອງເຮົານີ້ ພວກຂ້າພະເຈົ້າກໍໃນນາມທີ່ວ່າເປັນຜູ້ແທນ ວ່າຊັ້ນຊະ ເປັນຜູ້ແທນ ກໍຖືວ່າກໍໄດ້ລົງມາເທື່ອທຳອິດ ກໍຄືຂ້າພະເຈົ້າເວົ້າຢູ່ເທິງ ຜ່ານມານີ້ ພວກເຮົາໄດ້ຍິນແຕ່ຄຳສະເໜີຈຳນວນໜຶ່ງຂອງບ້ານ ທີ່ຂຶ້ນໄປຫາພວກຂ້າພະເຈົ້າຢູ່ສະພາປະຊາຊົນແຂວງຫັ້ນແຫຼະ ແຂວງ ກໍເຫັນວ່າປະຊາຊົນຂອງພວກເຮົາກໍພົບບັນຫາ ໂດຍສະເພາະແມ່ນຜົນກະທົບລະຫວ່າງ ຊິຂະຫຍາຍການລ້ຽງສັດນີ້ກໍຊິບໍ່ໄດ້ຫັ້ນແຫຼະເນາະ ຕາມການສະເໜີຂອງນາຍບ້ານ. ບາດນີ້ງົວຕັ້ງເປັນພັນໂຕ ສົມມຸດວ່າ ພັນແມ່ນບໍ່? 1600 ໂຕ ຊິອາໄສກິນແຕ່ນຳທົ່ງໄຮ່ທົ່ງນາຂອງພວກເຮົາ ມັນກໍຊິບໍ່ພໍ. ເພາະສະນັ້ນ ຄັນດີແທ້ທາງບໍລິສັດຄາໂກຫາກອະນຸຍາດໃນຈຳນວນ 200 ປາຍເຮັກຕານີ້ ກໍຊິມີເງື່ອນໄຂຢູ່. ເພາະສະນັ້ນ ບັນຫາໂຕນີ້ບໍ່ໝາຍຄວາມວ່າສະພາລົງມາແລ້ວໄດ້ຮັບການແກ້